ໜຶ່ງຜ່ານໄປ, ເມື່ອເຖິງເວລາທີ່ຈະທຳພິທີຕັດ, ເຂົາຈຶ່ງຕັ້ງຊື່ພະອົງວ່າເຢຊູ. ແລະ ໂຢເຊັບກັບມາຣີອາຈຶ່ງພາກຸມານໄປຍັງກຸງເຢຣູຊາເລັມ ເພື່ອຖວາຍແດ່ອົງພະຜູ້ເປັນເຈົ້າ. ໃນພະວິຫານມີຊາຍຄົນໜຶ່ງເປັນຄົນສິນທຳ ແລະ ຢຳເກງພະເຈົ້າ. ພະວິນຍານບໍລິສຸດໄດ້ຊົງສະແດງແກ່ເພິ່ນວ່າ ເພິ່ນຈະບໍ່ຕາຍຈົນກວ່າເຫັນພະຄຣິດ. ຊາຍຜູ້ນີ້ຊື່ຊີເມໂອນ. ໂອ້ພະເຈົ້າ, ພະອົງໃຫ້ຂ້ອຍໃຊ້ຂອງພະອົງໄປເປັນສຸກຕາມພະທຳຂອງພະອົງ. ເພາະວ່າຕາຂ້ານ້ອຍເຫັນຄວາມພົ້ນຈາກພະອົງແລ້ວ, ເດັກນ້ອຍຄົນນີ້ພະເຈົ້າຊົງເລືອກເພິ່ນ. ຂໍພວກທ່ານໄດ້ຮັບພະພອນ. ເມື່ອພວກເຂົາໄດ້ເຮັດທຸກສິ່ງຕາມພະບັນຍັດຂອງໂມເຊແລ້ວ, ພວກເຂົາກໍໄດ້ຈາກກຸງເຢຣູຊາເລັມຄືນສູ່ນາຊາເຣັດເມືອງຂອງຕົນ. ເມື່ອພະອົງມີພະຊົນມາຍຸໄດ້ 12 ພັນສາ, ໂຢເຊັບ ແລະ ມາຣີອາໄດ້ພາພະອົງໄປຍັງກຸງເຢຣູຊາເລັມເພື່ອສະຫຼອງພິທີປາສຄາ. ໃນຂະນະທີ່ເຂົາກັບເມືອ, ພະກຸມານເຢຊູຍັງຄ້າງຢູ່ກຸງເຢຣູຊາເລັມ, ຝ່າຍບິດາມານດາກໍບໍ່ຮູ້ຈັກ. ພວກເຂົາໄດ້ກັບໄປຊອກຫາທີ່ກຸງເຢຣູຊາເລັມ 3 ວັນຈຶ່ງພົບພະອົງນັ່ງຢູ່ໃນບໍລິເວນພະວິຫານທ່າມກາງພວກອາຈານ. ເດັກນ້ອຍຄົນນີ້ເປັນລູກຂອງໃຜ? ເຫດໃດເຂົາຈຶ່ງຖາມເຊັ່ນນີ້? ລາວມາຈາກນາຊາເຣັດ, ພວກເຮົາຄິດວ່າລາວໄດ້ໄປກັບພວກເຮົາແລ້ວ. ໂປດຍົກໂທດໃຫ້ລາວດ້ວຍເຖີດ. ທຸກຄົນທີ່ໄດ້ຍິນພະອົງກໍປະຫຼາດໃຈ. ລູກ, ເປັນຫຍັງລູກຈຶ່ງເຮັດເຊັ່ນນີ້? ພໍ່ກັບແມ່ໄດ້ຊອກຫາເຈົ້າເປັນທຸກໃຈຫຼາຍ. ທ່ານທັງສອງຊອກຫາເຮົາເຮັດຫຍັງ? ທ່ານບໍ່ຮູ້ຫຼືວ່າເຮົາຕ້ອງຢູ່ໃນທີ່ສະຖິດແຫ່ງພະບິດາຂອງເຮົາ? ແລ້ວພະອົງກໍລົງໄປກັບເຂົາທີ່ເມືອງນາຊາເຣັດ. ພະອົງໄດ້ຈະເລີນຂຶ້ນໃນສະຕິປັນຍາ, ໃນດ້ານຮ່າງກາຍ, ເປັນທີ່ຊອບພະໄທພະເຈົ້າ ແລະ ຕໍ່ມະນຸດເໝືອນກັນ.